ນີ້ຊິເຮັດຕົ້ມເອັນເດີ ຊິຕົ້ມເອັນ ເຮັດອັນລູກຊີ້ນເອັນແນວນີ້ໝໍ້ ເຕັງນ້ຳໃສ່ໝໍ້ ເຕັງນ້ຳໃສ່ໝໍ້ ເຮົາຊິເອົາໄປຕົ້ມເອັນ ນ້ຳໃສ່ໝໍ້ໄວ້ ໄປຕົ້ມເອັນ. ນີ້ໃບຫົວສີໄຄ ອັນນີ້ໝາກຫຸ່ງ ໝາກຫຸ່ງນີ້ເຮົາມີ ເຮົາໃສ່ ເພາະວ່າໃຫ້ມັນສອຍ ໃຫ້ມັນເປື່ອຍ ປາດເອົາຫົວມັນ ປາດເອົາຫົວໝາກຫຸ່ງ ຖ້າເຮົາມີເດ້ ຖ້າບໍ່ມີແລ້ວກໍຢ່າ ເພາະວ່າມັນຊິຊ່ອຍເຮັດໃຫ້ເອັນເຮົານີ້ເປື່ອຍໄວ. ກິນລົງນີ້ ກິນລົງນີ້ ອັນນີ້ຫົວໝາກຫຸ່ງ ຕົວນີ້ກໍເອົາໄວ້ຕຳກິນ. ອັນນີ້ເຮົາມາລ້າງເອັນໃສ່ ບາດນີ້ເກືອເຮົາກໍຖອກໃສ່ໂລດ ເພາະວ່າເຮົາຊິໃຫ້ເພິ່ນນົວ ເຮົາໃສ່ແຕ່ເກືອ. ນີ້ເອັນເຮົາຊື້ມາ 19 ດອນ 18 ເຊັນ ອັນນີ້ ນີ້ເດ້ beef tendon beef tendon ເຂົາຂຽນວ່າເອັນ beef ແປວ່າຊີ້ນງົວ ຊີ້ນງົວ ງົວ tendon ແປວ່າເອັນ ຄົນ tendon ກໍແປວ່າເອັນຄົນ human tendon ກໍແປວ່າມະນຸດມະນາເຮົາ deer tendon ກໍແປວ່າເອັນຟານ. ເຮົາຊິຕົ້ມໝົດຫຼືບໍ່ແນວໃດກໍອີງຕາມເຮົາ ເພາະວ່າມັນມີສາມ ເຮົາຊື້ 19 ດອນ ມັນມີສາມຕອນເນາະ. ເຮົາຊິເຮັດໜ້ອຍຫຼືເຮັດຫຼາຍ ຄັນວ່າຊັ້ນກໍເຮົາກໍເຮັດອັນສອງເອັນນີ້ແຫຼະ ເຮົາກໍຊິພໍດອກ. ຊິວ່າແນວໃດ ເຮົາຊິຕົ້ມໝົດກໍເລື່ອງຂອງເຮົາ. ຕົ້ມມັນຜຸ ຕົ້ມໝົດກໍໄດ້ ຕົ້ມເຮົາຢາກກິນອັນກັບແຈ່ວກໍໄດ້ ກິນອັນໃສ່ເອັນ ເຮົາຢາກເຮັດອັນສົ້ມຜັກໃສ່ເອັນກໍແຊບເດີ. ເອັນອັນນີ້ກໍເຮົາຕົ້ມມັນເປື່ອຍ ນີ້ເດ້ ຕົ້ມມັນໝົດນີ້ລະ ມັນເປື່ອຍ ປະມານຊົ່ວໂມງໜຶ່ງມັນກໍເປື່ອຍ ໂອ້ນະ. ດຽວຂ້ອຍຕົ້ມໝົດ ຊື້ 19 ດອນເດ້ ແລ້ວກໍໄປໃສ່ໄຟ. ເບິ່ງເດີພີ່ນ້ອງ ຕົ້ມເອັນ ນີ້ຕົ້ມເອັນ ຊິເຮັດອັນລູກຊີ້ນເອັນຫັ້ນແຫຼະ ນີ້ເດ້ 2 ຊົ່ວໂມງເຄິ່ງເດີ 2 hour and a half 2 ຊົ່ວໂມງເຄິ່ງ. ນີ້ມັນບານ ອັນນີ້ເຮົາມອດໄຟໄວ້ ບັດນີ້ 2 ຊົ່ວໂມງເຄິ່ງ 2 hour and a half 2 ຊົ່ວໂມງເຄິ່ງ. ນີ້ມອດໄຟໄວ້ ປາຍມັນເຢັນ ໃຫ້ມັນເຢັນແລ້ວເຮົາຈັ່ງຊອຍມັນ ບາດນີ້ຊອຍແລ້ວເຮົາກໍຈັ່ງອັນນັ້ນ ຈັ່ງເຮັດ ຊິເຮັດຫຍັງກໍຊ່າງ ຫຼືວ່າມື້ໃດເຮົາຊິເຮັດ ຫຼືວ່າເຮົາຊອຍເອັນຊອຍອັນນີ້ໄວ້ກ່ອນ ຫຼືວ່າ up to ຂ້ອຍດອກ ຖ້າຂ້ອຍອັນຊິເຮັດ ເວລາມອດໄຟແປວ່າມັນສຸກແລ້ວເດີ ແລ້ວ 2 ຊົ່ວໂມງເຄິ່ງ.